ມື້ນີ້ເຮົາຊິມາຖາງຫຍ້າວົງວາຍເນາະ ຫຍ້ານີ້ນະ ເພາະວ່າສ່ວນໃຫຍ່ຫັ້ນ ອັນນີ້ ບ່ອນນີ້ ບ່ອນນີ້ໄປ ດູ ຖາງຫຍ້າມາຮອດພີ້ເນາະ ນີ້ ຖາງມາຮອດເທິງນີ້ນະ ຕອນນີ້ຝົນຕົກແລ້ວເດີ ຕອນນີ້ ເກີບເນາະ ຕອນນີ້ມີໝົດເນາະ. ດຽວມາລ້າງຕີນນີ້ກັນ ຄ່ອຍກິນເຂົ້າສວຍ. ໂອເຄ ຕອນນີ້ກິນເຂົ້ານະ ເຂົ້າຄ່ຳເນາະ ມີໜໍ່ນະ ມີໜໍ່ ແລ້ວກໍມີເຂົ້າເຈົ້ານະ ແຈ່ວແຊບໆ. ໂອເຄ ລາຕີສະຫວັດເນາະ ໂອເຄເນາະ ໂອເຄ ໄປນອນນຳກັນເລີຍ. ຫວ່ານແກ່ນຫຍ້າເດີພີ່ນ້ອງ. ສະບາຍດີເນາະທຸກຄົນ ມື້ນີ້ເຮົາກັບມາສວນຄວາຍອີກແລ້ວເນາະ. ມື້ນີ້ເຮົາຊິມາຖາງສວນຄວາຍເນາະ ຊິມານອນຄືນໜຶ່ງນະ. ຕອນນີ້ກໍຫາ ກໍມາຮອດເນາະ ຕອນນີ້ມາຮອດເມື່ອກີ້ແລ້ວ. ຕອນນີ້ຄວາຍກໍຢູ່ເທິງພຸ້ນເນາະ ເທິງພຸ້ນ. ມື້ນີ້ເຮົາຊິມາຖາງຫຍ້າວົງວາຍເນາະ ຫຍ້ານີ້ນະ ເພາະວ່າຕ້ອງໄດ້ຖາງເນາະ ຖ້າບໍ່ຖາງແລ້ວ ຫຍ້າຄວາຍເຮົານີ້ຊິບໍ່ງາມເນາະ ຕ້ອງໄດ້ຖາງອອກໃຫ້ໝົດເນາະ ຫຍ້າວົງວາຍນີ້ ແລ້ວກໍຫຍ້າອື່ນໆເນາະ. ທາງຟາກພຸ້ນເນາະ ຟາກພຸ້ນແມ່ນເຮົາຊິໄດ້ຖາງ ຊິໄດ້ພາອ້າຍນ້ອງຖາງຊ່ວຍກັນ ຖາງຫຍ້າຕົວນີ້. ມື້ນີ້ພາທີມງານມາຫຼາຍຄົນເນາະ ມື້ນີ້ພາອັນພີ່ນ້ອງເນາະ ທີມງານມາຫຼາຍຄົນ ຊິໄດ້ມານອນຄືນໜຶ່ງເນາະ ນອນຄືນໜຶ່ງ ຖາງພວກຫຍ້າວົງວາຍ ພວກຫຍ້ານີ້ອອກເນາະ. ນີ້ເດີທີມງານ ທີມງານມານຳກັນ ສ່ວນໃຫຍ່ຫັ້ນ ໄທອອນຫ້ອງກຽ ໂອເຄ ຕອນນີ້ເຮົາລັບພ້າລັບມີດແລ້ວເນາະ ໂອເຄເນາະ ດຽວເຮົາຊິມາຖາງຫຍ້າຟາກພີ້ເນາະ ດຽວຈັກໜ້ອຍເຮົາໄປຖາງນຳກັນເນາະ. ຖືວ່າບໍ່ໄດ້ມາຖາງຫຍ້າດົນເຕີບເລີຍເດີເນາະ ແຕ່ວ່າມື້ນີ້ຕຶບແລ້ວ ຈຳເປັນຕ້ອງໄດ້ມາຖາງຫຍ້າ ທາງກັນດານ ທີມງານກຳລັງຖາງ. ແອະ ຖາງໂລດ. ນີ້ກໍເປັນບວກເນາະ ບວກຄວາຍ. ແລ້ວມື້ນີ້ຄວາຍຍັງບໍ່ໄດ້ມາກຸມບວກເທື່ອ ທີມງານ. ເຮົາຊິຖາງພວກຫຍ້າຕຶບນີ້ອອກ. ອັນນີ້ ຖາງບ່ອນນີ້ ຖາງບ່ອນນີ້ໄປ. ດຽວເຮົາຕ້ອງຈັບຕົວນີ້ ຖາງໄດ້ອັນນີ້ນະ. ສັບ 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 ອັນນີ້ກໍໄດ້. ເອີ ເອົາເລ່ຍແມ່ລາຕີ. ເລ່ຍ ມັນຈະເອົາຈັກກໍ ເອົາຈັກກໍທີ່ ເອີ ການອອກມັນຍາກ ເອົາເລ່ຍງ່າຍກວ່າ ນີ້ມັນຍາກ. ເອົາເລ່ຍເຍອະກໍເຈັບ ໂອ້ ຕາມອອກມາ ກໍລາວກັນເດີ ຖາງຫຍ້າມາຮອດພີ້ເນາະ. ເອີ ຖາງມາຮອດເທິງນີ້ນະ. ຕອນນີ້ຝົນຕົກແລ້ວເດີ ຕອນນີ້ຕົກແຮງ ກະຊິໄດ້ໄປຢູ່ເຮືອນສວນໜ້ອຍໜຶ່ງກ່ອນເນາະ ແລ້ວຄ່ອຍມາຖາງ. ນີ້ ຟ້າຝົນເດີພີ່ນ້ອງ. ດຽວນີ້ຈັກໂມງແລ້ວແອ? ເບິ່ງທີມງານກຳລັງທະຍອຍໄປເຮືອນ ໄປເຮືອນສວນກອງພຸ້ນ. ຖາງໄດ້ແຕ່ສ່ຳນີ້ນະ. ດຽວຊິໄປແນວໃດເດີບັດນີ້ ຊິລົງໄປແນວໃດ? ເບິ່ງໃສ່ເກີບ ເກີບແບບນີ້ນະ. ຊິລົງໄປໄດ້ບໍ່ນະ? ເອີ ເກີບເນາະ ອັນນີ້ມີໝົດເນາະ. ເບິ່ງສະພາບເກີບ. ມັນຜະລິດກັນຢູ່. ລ້າງຕີນກັນນະ. ຮະ ດຽວມາລ້າງຕີນນີ້ກັນ ຄ່ອຍກິນເຂົ້າສວຍ. ເອີຍ ຍາກເຕີບນະພີ່ນ້ອງເອີຍ ມາເຮັດໄຮ່ ຖາງໄຮ່ຖາງສວນຍາມຝົນນະ. ບາດເຕີບນະ ມື້ແລງຊິອາບນ້ຳຢູ່ໃສຍັງບໍ່ຮູ້ເລີຍນະ. ພາຍຫຼັງຝົນຕົກແລ້ວນະ ນ້ອງກໍກັບຄືນມາຖາງຫຍ້າ. ແດດຮ້ອນຫຼາຍເດີຕອນນີ້. ຖາງຢູ່ລຸ່ມຫັ້ນມານະ. ອາກາດດີກາຍນະ ຈົນຮ້ອນນະ. ໂອເຄເນາະ ນີ້ກໍເປັນບັນຍາກາດເນາະ ທາງສວນຄວາຍ ວ່າມື້ນີ້ແດດຮ້ອນຫຼາຍເດີພີ່ນ້ອງ. ທີມງານກໍມານຳກັນ ເຈັດແປດຄົນເນາະ ແຕ່ວ່າກໍຮູ້ສຶກວ່າເມື່ອຍຫຼາຍເນາະມື້ນີ້ເນາະ ກໍເລີຍພັກຜ່ອນກ່ອນເນາະ. ຍັງໄຄແຕ່ມີລົມເນາະ ລົມພັດມາວອຍໆເນາະ ຖ້າບໍ່ມີລົມອີກນີ້ຖືວ່າເສັດເລີຍເນາະ. ຄືຫຼາຍຄົນວ່າ ມີສວນຄວາຍປູກຫຍ້າລຽບຮ້ອຍນະ ຖືວ່າບໍ່ໄດ້ເຮັດຫຍັງແລ້ວນະ ແຕ່ຄວາມເປັນຈິງບໍ່ແມ່ນນະ ເຮົາຕ້ອງໄດ້ຖາງນະ ປີໜຶ່ງຕ້ອງໄດ້ຖາງເທື່ອໜຶ່ງນະ ໃກ້ຊິຮອດຍາມຝົນແລ້ວ ເຮົາກໍຕ້ອງໄດ້ຖາງ ຖືວ່າບໍ່ແມ່ນຂອງທຳມະດາເດີ້ ຕ້ອງໄດ້ໝັ່ນເນາະ ບໍ່ໝັ່ນນີ້ຖືວ່າລ້ຽງບໍ່ໄດ້ຄວາຍ. ດຽວເຮົາຕິດຕາມໄປນຳກັນອີກຍາວໆເນາະ. ມື້ນີ້ເຮົາມານອນເນາະ ແຜນນີ້ແມ່ນນອນຄືນໜຶ່ງ ມື້ນີ້ ແລ້ວກໍນອນຄືນໜຶ່ງ ມື້ອື່ນອີກ ສືບຕໍ່ຈົນຄ່ຳ ຄ່ຳແລ້ວຈຶ່ງຈະໄດ້ກັບ. ໂອເຄ ດຽວຕິດຕາມໄປນຳກັນຍາວໆນະ. ເຂດນີ້ນີ້ຖືວ່າເຮົາຖາງລຽບຮ້ອຍແລ້ວນະ ເຮົາຖາງເພື່ອວ່າຢາກໃຫ້ອັນ ຫຍ້ານີ້ນະ ຫຍ້ານີ້ ບໍ່ຕ້ອງຄຸມຫຍ້ານີ້ເນາະ ຫຍ້າຄວາຍນີ້ ຫຍ້າລູຊີນະ ຖາງເພື່ອວ່າບໍ່ໃຫ້ຮົມຫຍ້າລູຊີ ຫຍ້າລູຊີຈຶ່ງຈະງາມເນາະ ຝົນຕົກໃສ່ແລ້ວມັນຈຶ່ງຈະງອກກັບຄືນມານະ ຖ້າບໍ່ຖາງນີ້ຖືວ່າກາຍເປັນປ່າເລີຍເນາະ. ນີ້ເດີ ຍັງເທິງໆພຸ້ນເນາະ ດຽວຈັກໜ່ອຍຊິຂຶ້ນໄປຖາງຢູ່ເທິງ. ທີມງານເຮົາກໍພັກຜ່ອນ ພັກຜ່ອນຢູ່ກ້ອງຕົ້ນໄມ້. ຕອນນີ້ກຳລັງຂຶ້ນໄປເນາະ ຂຶ້ນໄປຖາງຫຍ້າຢູ່ເທິງພຸ້ນ. ເມື່ອກີ້ເຮົາລົງໄປພັກຜ່ອນກິນນ້ຳເນາະ. ທີມງານພັກຜ່ອນຢູ່ກ້ອງພຸ້ນ. ແດດຮ້ອນຫຼາຍເນາະພີ່ນ້ອງ. ບໍ່ໄຫວລະ. ນີ້ເນາະ ອຸປະກອນທີ່ເຮົາໃສ່ຖາງຫຍ້າ. ນີ້ໄປກໍເລີ່ມຫ່າງລະ. ນີ້ນະ ຫຍ້າທີ່ເຮົາຕ້ອງໄດ້ຕັດ ຕ້ອງໄດ້ຕັດ ຕ້ອງໄດ້ຖາງ. ຫຍ້າບາງວາຍນີ້ນະ ງົວຄວາຍບໍ່ກິນນະ ຫຍ້ານີ້ ຕ້ອງໄດ້ຕັດ. ໝູ່ປໍເສີຍ. ຕິດໂສ້. ຣຽວທາມ ສົດໆ ຮ້ອນໆ. ບໍ່ຮູ້ແຫຼະ. ນີ້ມາ ມີຜູ້ສາວສາມຄົນນະ ມານຳກັນ. ຫຶ? ສີ່ຄົນນະ ນີ້.ດູ ຕອນນີ້ຕາເວັນໃກ້ຈະຕົກດິນແລ້ວເນາະ. ພາບບັນຍາກາດຍາມແລງເນາະ ຊີວິດຊາວສວນຊາວໄຮ່ເດີພີ່ນ້ອງ. ເບິ່ງ ເຮົາເຮັດຢູ່ເທິງພຸ້ນເນາະ ເຫັນບໍ່ ມີຄົນຢູ່ກ້ອງພຸ້ນ ເຮັດຢູ່ກ້ອງພຸ້ນ ຈົນມາຮອດເທິງພີ້ນະ. ນີ້ ແຖວນີ້ເຮັດໝົດແລ້ວເນາະ. ຖືວ່າ ຊິວ່າເສຍຫຍ້າຄວາຍກໍວ່າແມ່ນເນາະ ເສຍຫຍ້າຄວາຍ. ຍັງແຖວນີ້ເນາະ ຍັງບໍ່ໄດ້ເຮັດ ມື້ອື່ນແມ່ນຈະໄດ້ສືບຕໍ່ເນາະ. ມື້ອື່ນຈະໄດ້ສືບຕໍ່ເດີ. ມື້ນີ້ພໍສ່ຳນີ້ກ່ອນເນາະ. ເອົາພາບບັນຍາກາດຍາມແລງ. ໂອເຄເນາະ ມື້ນີ້ເຮົາຊິກາງເຕັນເນາະ ກາງເຕັນແລ້ວນອນບ່ອນນີ້ເນາະ. ມັນເລີ່ມຕາເວັນຕົກດິນແລ້ວເນາະ ເລີ່ມມືດແລ້ວເນາະ. ນັ້ນເຮົາຊິກາງເຕັນກ່ອນ ແລ້ວຄ່ອຍໄປອາບນ້ຳເນາະ. ນີ້ເປັນສວນຄວາຍຢູ່ເທິງ ຢູ່ກ້ອງຫັ້ນນະ. ສ່ວນເຮົາຊິນອນເທິງນີ້ນະ. ດຽວເຮົາກາງເຕັນກ່ອນ. ໂອ້ ຕອນນີ້ຄ່ຳແລ້ວເນາະ ຫາເຂົ້າໄປອາບນ້ຳມາເນາະ ຫາເຂົ້າໄປອາບນ້ຳມາຮອດ. ຕອນນີ້ຍັງບໍ່ໄດ້ກິນເຂົ້າເລີຍເນາະ ມືດແລ້ວ. ບໍ່ມີໄຟເນາະ ແຕ່ໃຕ້ໄຟສາຍ ເຮືອນສວນ. ພີ່ນ້ອງໄປ ທີມງານໄປອາບນ້ຳໝົດແລ້ວເນາະ ເຫຼືອແຕ່ຜູ້ດຽວເນາະ ເຫຼືອຜູ້ດຽວ ອັນ ຢູ່. ເຝົ້າເນາະ ເຝົ້າເຮືອນ. ນີ້ກໍຄືອາຫານການກິນ. ດຽວຈັກໜ້ອຍຖ້າທີມງານມາແລ້ວເຮົາຈຶ່ງກິນນະ. ໂອເຄ ຕອນນີ້ເດີ ກິນເຂົ້ານະ ເຂົ້າຄ່ຳນະ ມີໜໍ່ນະ ມີໜໍ່ ແລ້ວກໍມີເຂົ້າເຈົ້ານະ ແຈ່ວແຊບໆນະ. ທີມງານ ທີມງານເນາະ. ໂອເຄ ດຽວກິນເຂົ້າກ່ອນເນາະ. ມື້ນີ້ກໍມ່ວນເຕີບນະ ມາເຮັດສວນ ກິນເຂົ້າແບບກິນໜໍ່ ແຊບໆນະ. ໂອເຄເນາະ ອັນນີ້ເຮົາເອົາເຄື່ອງຂຶ້ນມາແລ້ວນະ ເຄື່ອງຂຶ້ນມາ ເຮົາຊິນອນເຕັນຕົວນີ້ເນາະ ນອນຄົນດຽວເນາະມື້ນີ້ ແລ້ວກໍຈະມີເຕັນທາງຂ້າງນີ້ອີກສອງຄົນ ເພາະວ່າເຮືອນສວນບໍ່ພໍນອນເນາະ ເຮົາຈະຕ້ອງໄດ້ ອັນ ມານອນຢູ່ໃນນີ້ນະ. ມາຫຼາຍຄົນເດ້ມື້ນີ້ ເຮົາປູບ່ອນກ່ອນນະ. ດຽວຢ້ານມື້ຄືນຝົນຕົກເນາະ. ໂອເຄເນາະ ຕອນນີ້ເຮົາກໍປູບ່ອນຮຽບຮ້ອຍແລ້ວນະ ມີແຕ່ວ່າມື້ອື່ນເນາະ ພົບກັນໃໝ່ເນາະ. ໂອເຄ ລາຕີສະຫວັດເນາະ. ໂອເຄເນາະ ໂອເຄ ໄປນອນນຳກັນເລີຍ. ໂອເຄເນາະ ຕອນນີ້ເຂົ້າມາໃນເຕັນແລ້ວນະ ບ່ອນນອນກໍຈະປະມານນີ້. ນອນຄົນດຽວເນາະມື້ນີ້ເນາະ ຮູ້ສຶກວ່າຮ້ອນນະ. ລະວັງແຕ່ຄວາຍນະ ຢ້ານແຕ່ຄວາຍຊິມາຖະໂຫຼມນະ. ດຽວຂໍອະທິຖານ ໜຶ່ງຄືບໍ່ໃຫ້ຝົນຕົກ ສອງມາຄືບໍ່ໃຫ້ຄວາຍມາລົບກວນເນາະ. ຖ້າຄວາຍມາລົບກວນກັບຝົນຕົກນີ້ຖືວ່າສ່ຳໆກັນເນາະ. ຂໍອະທິຖານໄວ້ນະ. ໂອເຄເນາະ ນອນຫຼັບຝັນດີເດີເນາະ ນອນຫຼັບຝັນດີ ນອນຫຼັບຝັນດີ. ພາບບັນຍາກາດຕອນເຊົ້ານະ ໄຄແຕ່ຝົນບໍ່ຕົກເນາະວານນີ້ ວິວງາມໆ ມານອນສວນກໍປານມາທ່ຽວເນາະ ເຮືອນສວນບໍ່ມີນອນ ບໍ່ມີໃຫ້ນອນເນາະ ເພາະວ່າເຮືອນສວນນ້ອຍກາຍນະ. ເປັນພາບບັນຍາກາດງາມໆ. ຍາມນີ້ລະດູຝົນນະ ບໍ່ຄ່ອຍມີໝອກ. ເຮືອນສວນເຮົາຢູ່ກ້ອງຫັ້ນນະ. ໂອເຄ ນີ້ເປັນມື້ທີສອງແລ້ວນະ ຈາກທີ່ເຮົາຕື່ນເຊົ້າມາກິນເຂົ້າກິນນ້ຳແລ້ວນະ ສືບຕໍ່ນະ ໄອ້ນ້ອງເຮົາ. ແຕ່ວ່າມື້ນີ້ຢ້ານບໍ່ແລ້ວເນາະ ແຮງງານເຮົາບໍ່ພໍ ກໍເລີຍໄດ້ຈ້າງເນາະ ໄດ້ຈ້າງແຮງງານມາຕື່ມອີກ 10 ຄົນເນາະ. ພາຍຫຼັງທີ່ວ່າເຮົາເສຍຫຍ້າແລ້ວເນາະ ຈ້າງແຮງງານມາເສີມນະ ກໍເລີຍເສຍຫຍ້າແລ້ວແລ້ວເນາະ ທີມງານເຮົາກໍເລີຍຫວ່ານແກ່ນຫຍ້າ ແກ່ນຫຍ້າບລູຊີ. ແກ່ນຫຍ້າງາມເນາະ. ທີມງານຢູ່ເທິງຫັ້ນຍັງຫວ່ານແກ່ນຫຍ້າ. ຫວ່ານແກ່ນຫຍ້າເດີພີ່ນ້ອງ. ແດດຮ້ອນຫຼາຍນະ. ຫວ່ານໃສ່ແຖວຫຍ້າບໍ່ມີນີ້ນະ. ນີ້ເນາະ ແກ່ນຫຍ້າ. ຊິຫວ່ານຂຶ້ນໄປເທິງພຸ້ນນະ. ໂອເຄເນາະ ສອງມື້ເຕັມໆເນາະ ກັບການມາເຮັດສວນ ມາຖາງສວນຄວາຍເນາະ ແລ້ວກໍພໍດີມາເສີມແກ່ນຫຍ້າແດ່ເນາະ. ບ່ອນໃດທີ່ວ່າຫຍ້າບໍ່ງາມກໍ ເຮົາກໍໄດ້ເສີມແກ່ນຫຍ້າໃສ່ເນາະ. ຊັ້ນມາຮອດນີ້ກໍເລີ່ມແລງແລ້ວເນາະ ກໍຊິຂໍຈົບຄລິບພຽງເທົ່ານີ້ເນາະ. ມີແຕ່ພົບກັນເນາະ ໂອກາດໜ້າ. ຢ່າລືມກົດໄລ້ ກົດຕິດຕາມ ແລະ ເປັນກຳລັງໃຈໃຫ້ຄົນລ້ຽງຄວາຍດ້ວຍເນາະ. ໂອເຄເນາະ ໄປ ເບິ່ງມືເນາະ ສະພາບມື ແກ່ນຫຍ້າ.